ກ່ອນອື່ນກໍຂໍສະບາຍດີທຸກຄົນທີ່ກົດເຂົ້າມາເບິ່ງຄລິບນີ້. ຈາກທີ່ໄດ້ໄປເຫັນຄລິບອ້າຍບົວໄລເພິ່ນເອົາໄຂ່ໄປອົບໃນຟາງ. ນີ້ ໄປໃສຊິບໍ່ໄດ້ກິນ? ໃສລະ? ວ້າຍ ຊ່ຳຊິກິນ. ນີ້ ນີ້ ອຸ້ຍ ເອົາລະ ຕົງໆເລີຍ. ເຮົາກະສົງໄສວ່າລົດຊາດມັນຊິເປັນຈັ່ງໃດ. ມື້ນີ້ເຮົາກະລອງເຮັດຕາມເພິ່ນເບິ່ງ. ເອົາໄຂ່ມາ ໄຂ່ມາ. ຈັບ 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 ອຸປະກອນເຮົາມີນີ້ ໄຂ່ສາມໜ່ວຍ ແຕ່ເຮົາມີແນວເພີ່ມເຂົ້າມາໜ້ອຍໜຶ່ງ ມີກະດາດອາລູມິນຽມ ເອົາມາຫໍ່ນີ້ຈຸດເລີຍ. ໂອເຄ ເລີ່ມຫໍ່ກັນກ່ອນເນາະ. ໂອ້ຍ ວິທີການຫໍ່ໄຂ່ ເຮັດຈັ່ງໃດດີນີ້? ເຮັດຈັ່ງໃດດີນີ້? What? What the fuck? ໂອເຄ ໂອເຄ. ຕອນນີ້ເຮົາກໍຊິເອົາເຟືອງໃສ່ອີກບາດໜຶ່ງ ແລ້ວກໍຈຸດເລີຍ. ທີມງານເຮົາພ້ອມແລ້ວບໍ່? ໂດຍ ໂດຍ ເອົາເລີຍ ໃສ່ເລີຍເນາະ ໃສ່ເລີຍ. ໂອເຄ. A few moments later. ຕອນນີ້ຖ່ານແດງກໍໃກ້ຊິດັບແລ້ວ ໃກ້ຊິສຸກແລ້ວ ຖ້າໜ້ອຍໜຶ່ງ. ຈັ່ງຮູ້ສຶກວ່າຈະສຸກລະ ລອງເປີດເບິ່ງກັນເລີຍ. ໂອ້ ໄມ້ໃກ້ເກີນໄປ. ໂອ້ ຢູ່ໃສແລ້ວ? ຍັງຮ້ອນຢູ່ເດ້ນີ້. ອໍ ເຫັນແລ້ວ ເຫັນແລ້ວ. ໂອ້ຍ ຍັງສະພາບດີ. ຮຸ້ຍ ມີຫຍັງນີ້? ອຸ້ຍ ໄຂ່ແຕກ. ຈັ່ງໃດເນາະ? ຄິດເປັນຈັ່ງໃດ? ຈັ່ງໃດ? ໂອ້ ຈັ່ງໃດ? ຈັ່ງໃດ? ຊິລົງບໍ່ເນາະ? ຊິໄດ້ລົງບໍ່ເນາະ? ເຫຍື່ອໄປນອກກ່ອນ. ໂອ້ ໄຂ່ແຕກໄປໜ່ວຍໜຶ່ງ. ຫອມໆ ເອົາມາລອງໄຂເບິ່ງເລີຍ ຊິມີສະພາບເປັນຈັ່ງໃດ. ລອດ ລອດ. ໂອ້ ລອງຊິມເບິ່ງຈັກໜ່ວຍກ່ອນ ຍັງຮ້ອນຢູ່. ສຸກບໍ່? ໂອ້ຍ ສຸກ ສຸກ ສຸກ. ໂອ້ຍ ສຸດຍອດ. ຄ້າຍໆໄຂ່ລວກ ລວກແບບສະໄຕ ກິນຄ້າຍໆປີ້ງໄຂ່. ມາຊິມເບິ່ງວ່າ ຊິມເບິ່ງລົດຊາດຊິເປັນແນວໃດນະ. ກິນໄດ້ບໍ່ນີ້? ຫອມ ຫອມຢູ່ ຫອມຢູ່. ປີ້ງໄຂ່ນະ ລົດຊາດມັນກໍຄືປີ້ງໄຂ່ ປີ້ງໄຂ່ເລີຍ. ຄິດວ່າຊິຫຼິ້ນມຸກບໍ່ໃໝ່. ແລະຕອນນີ້ເຮົາກໍໄດ້ຮູ້ແລ້ວວ່າ ລົດຊາດທີ່ອ້າຍບົວໄລເພິ່ນກິນເປັນແນວໃດ ກໍປີ້ງໄຂ່ນີ້ແຫຼະ. ໃຜສົງໄສບໍ່ຕ້ອງມາເຮັດຄືເຮົາກໍໄດ້ເດີ ໄປຊື້ປີ້ງໄຂ່ມາກິນໂລດ ແນວນັ້ນເລີຍ. ມາກິນ ກິນ ກິນ ເດັກໆ ຕ້ອງແຊກັນ ແຈກ ແຈກ ທີມງານເຮົາມາຄົນລະໜ່ວຍ ເອົາ ຈັດໄປ ຈັດໄປ. ແລ້ວເຈີກັນໃໝ່ຄລິບໜ້າ.